ສະບາຍດີເນາະ, ຄລິບນີ້ຂ້າພະເຈົ້າຈະມາແນະນຳກ່ຽວກັບປ້າຍຕ່າງດ້າວເນາະ. ປ້າຍຕ່າງດ້າວແມ່ນຈະເປັນປ້າຍພື້ນສີເຫຼືອງ ໜັງສືສີຟ້າອ່ອນເນາະ. ມັນຄ້າຍໆຄືກັບປ້າຍທົ່ວໆໄປຂອງເຮົານີ້, ປ້າຍປະຊາຊົນນີ້, ພຽງແຕ່ວ່າຕົວໜັງສືນີ້ມັນຈະເປັນຕົວໜັງສືສີຟ້າອ່ອນ. ສຳລັບປ້າຍຕ່າງດ້າວນີ້ແມ່ນເປັນປ້າຍອອກໃຫ້ແກ່ຄົນຕ່າງດ້າວທີ່ມາຢູ່ລາວເຮົານີ້ ທີ່ວ່າໄດ້ ເອີ້ນວ່າໄດ້ບັດຕ່າງດ້າວເນາະ. ບັດຕ່າງດ້າວນີ້ຈະມີສຳມະໂນຄົວຂອງຄົນຕ່າງດ້າວ ແລ້ວກໍມີບັດປະຈຳຕົວເປັນຄົນຕ່າງດ້າວ. ເຊິ່ງບັນດາປະຊາຊົນເຫຼົ່ານີ້ແມ່ນຈະ ເວລາຊື້ລົດແມ່ນຈະໄດ້ອອກເປັນປ້າຍຕ່າງດ້າວໃຫ້. ຖ້າຖາມວ່າປ້າຍຕ່າງດ້າວນີ້ສາມາດໂອນເປັນປ້າຍເຫຼືອງໄດ້ບໍ່? ແມ່ນສາມາດໂອນໄດ້ປົກກະຕິຄືກັບປ້າຍເຫຼືອງ ປ້າຍຂາວທົ່ວໄປເນາະ. ພຽງແຕ່ວ່າເວລາປະກອບຊຸດຊື້ຂາຍນີ້ຕ້ອງໄດ້ປະກອບ ມັນກໍຊິມີໃບຢັ້ງຢືນທີ່ຢູ່ ແລ້ວກໍກັອບປີ້ບັດປະຈຳຕົວຂອງຜູ້ທີ່ອອກຊື່ຢູ່ໃນທະບຽນຫັ້ນ ແລ້ວກໍມີໜັງສືຊື້ຂາຍເຊັນບ້ານ ຄືກັບປົກກະຕິຊຸດຊື້ຂາຍທົ່ວໆໄປເນາະ, ກໍສາມາດໂອນຊື່ປ່ຽນເປັນປ້າຍຂາວໄດ້ ຫຼືວ່າປ່ຽນເປັນປ້າຍເຫຼືອງຂອງທົ່ວໆໄປຂອງເຮົານີ້ໄດ້ເນາະ.